ຊາຊົນເໜືອໃຕ້ ເຮົາໄດ້ມີສຸກຊື່ນບານ ຍ້ອນວ່າມີການນຳ ທ່ຽງທຳເດັດດ່ຽວອາດຫານ ອຸທິດເພື່ອເມືອງບ້ານ ຍຶດໝັ້ນປະຕິວັດລາວ ຂານຖິ່ນກຳເນີດ ແຈ້ງເກີດປະຕິວັດຍືນຍົງ ກອງທັບລາວໝັ້ນຄົງ ທະນົງເລືອດເນື້ອເຊື້ອລາວ ເຊື່ອວ່າທຳສ້າງໂລດ ລວມ ບົນດິນແດນອັນສວຍງາມ ແລະ ຊຸ່ມເຢັນທີ່ຍາດມາໄດ້ຈາກໝາກຜົນທີ່ຍິ່ງໃຫຍ່ ເຊິ່ງເປັນສັນຍະລັກແຫ່ງການຕໍ່ສູ້ປົດປ່ອຍຊາດ ອັນວິລະອາດຫານຊານໄຊຂອງນັກປະຕິວັດລາວ ກໍຄືປະຊາຊົນລາວທີ່ຮັກຫອມປະເທດຊາດ. ຄວາມເປັນມາແນວເດີ ໃຫ້ທ່ານຟັງເອົາໄວ້ ທ່ານຍັງຄົງຈື່ໄດ້ ເມືອງວຽງໄຊຕັ້ງແຕ່ກ່ອນພຸ້ນນາ ບ່ອນເຄີຍເປັນທີ່ໝັ້ນ ບັນຊາສູ່ໝູ່ມານພຸ້ນແລ້ວ. ດ້ວຍວິລະກຳອັນລ້ຳເລີດ, ໄຊຊະນະອັນມະຫັດສະຈັນໃນປະຫວັດສາດອັນລືຊື່ ຢູ່ສະໝໍລະພູມແຫ່ງນີ້ ໄດ້ປະກອບສ່ວນປົກປັກຮັກສາຜູ້ນຳ ແລະ ກຳລັງການປະຕິວັດປົດປ່ອຍຊາດ, ຍຶດອຳນາດການປົກຄອງມາໄດ້ຢ່າງສົມບູນ. ປະກາດເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ຈາກມູນເຊື້ອ ແລະ ວິລະກຳອັນລ້ຳເລີດດັ່ງກ່າວ, ເມືອງວຽງໄຊຈຶ່ງກາຍເປັນເຂດທີ່ໝັ້ນອັນໜຽວແໜ້ນຂອງການປະຕິວັດລາວ. ເມືອງປະຫວັດສາດ ແດນຍຸດທະສາດທີ່ສຳຄັນ ຖິ່ນຖານເຮົານັ້ນ ບໍ່ມີວັນສູນສິ້ນຄວາມດີ ພູມຖານແຫ່ງນີ້ ງາມດີພູຜາສູງຊັນ. ແຂວງຫົວພັນເປັນເມືອງທີ່ເກົ່າແກ່ມາແຕ່ດຶກດຳບັນຂອງອານາຈັກລາວລ້ານຊ້າງ, ເຄີຍຂະໜານນາມວ່າເປັນເມືອງເໜືອ ຫຼື ແຂວງຊຳເໜືອ, ເຊິ່ງຕັ້ງຢູ່ທິດຕາເວັນອອກສຽງເໜືອຂອງປະເທດລາວ, ມີຊາຍແດນຕິດກັບສາມແຂວງຂອງປະເທດຫວຽດນາມຄື ແຂວງເຊິນລາ, ແທງຮົວ ແລະ ເງອານ, ຕິດກັບແຂວງຊຽງຂວາງ ແລະ ແຂວງຫຼວງພະບາງ. ກ່ອນປີ 1950 ຍັງບໍ່ທັນມີຖານທີ່ໝັ້ນຢູ່ບົນດິນແດນລາວ, ຈຳຕ້ອງເຄື່ອນໄຫວຢູ່ລຽບຕາມຊາຍແດນລາວ-ຫວຽດນາມ. ພັກຄອມມູນິດອິນໂດຈີນ ແລະ ລັດຖະບານລາວຕໍ່ຕ້ານເຫັນວ່າ ມີຄວາມຈຳເປັນທີ່ຕ້ອງປົດປ່ອຍເອົາເຂດໃດເຂດໜຶ່ງຂອງລາວ ເປັນຖານທີ່ໝັ້ນໃຫ້ແກ່ການປະຕິວັດລາວ ແລະ ມອບໃຫ້ລັດຖະບານລາວຕໍ່ຕ້ານ ເລືອກເອົາແຂວງໃດທີ່ເຫັນວ່າເໝາະສົມກວ່າໝູ່. ພາຍຫຼັງພິຈາລະນາເງື່ອນໄຂແຕ່ລະແຂວງໃນທົ່ວປະເທດເຫັນວ່າ ພູມສັນຖານຂອງແຂວງຫົວພັນເປັນຫ້ວຍເລິກພູສູງທຸລະກັນດານ ຫ່າງໄກຈາກວຽງຈັນ. ປະຊາຊົນຕື່ນຕົວເຂົ້າຮ່ວມຂະບວນການປະຕິວັດ, ເຫັນວ່າເໝາະໃຫ້ແກ່ການສ້າງເປັນຖານທີ່ໝັ້ນປະຕິວັດຍາວນານ. ຍ້ອນແນວນັ້ນ, ມາຮອດວັນທີ 5 ພຶດສະພາ ປີ 1953 ແຂວງຫົວພັນໄດ້ຮັບການປົດປ່ອຍຄັ້ງທີໜຶ່ງ. ລະດູແລ້ງປີ 1953 ຫາປີ 1954 ໂດຍສົມທົບກັບບັ້ນຮົບດຽນບຽນຟູປະຫວັດສາດ, ກອງທັບປະຊາຊົນລາວອິດສະຫຼະ ໄດ້ພ້ອມກັບກຳລັງອາສາສະໝັກຫວຽດນາມ ເປີດບັ້ນຮົບໃຫຍ່ຫຼາຍບັ້ນຮົບຢູ່ທາງພາກເໜືອ, ປົດປ່ອຍຕົວເມືອງຊຳເໜືອ, ຊຽງຂວາງ, ພາກກາງ ແລະ ພາກໃຕ້ລາວ. ໄຊຊະນະຂອງປະຊາຊົນລາວ ພ້ອມກັບໄຊຊະນະປະຊາຊົນຫວຽດນາມ, ກຳປູເຈຍອ້າຍນ້ອງ ໄດ້ບັງຄັບໃຫ້ຈັກກະພັດຝຣັ່ງຕ້ອງຍອມເຊັນສັນຍາເຊີແນວປີ 1954 ກ່ຽວກັບອິນໂດຈີນ. ໃນນັ້ນກໍໄດ້ຮັບຮູ້ການປະຕິວັດລາວ ມີເຂດເຕົ້າໂຮມຢູ່ສອງແຂວງ ຊຳເໜືອ, ຜົ້ງສາລີ. ໂດຍປະຕິບັດຕາມສັນຍາເຊີແນວປີ 1954 ບັນດາກົມກອງກຳລັງປະກອບອາວຸດປະຕິວັດທີ່ແຈກຢາຍຢູ່ທົ່ວປະເທດ ໄດ້ພາກັນເດີນທາງຜ່ານພູຜາປ່າເລິກ ແລະ ທຸລະກັນດານບໍ່ຈັກວ່າເທົ່າໃດ ຈຶ່ງມາຮອດເຂດເຕົ້າໂຮມຂອງສອງແຂວງກ່ອນເວລາ ໃນວັນທີ 21 ພະຈິກ ປີ 1954. ໃນໄລຍະທີ່ສະພາບການສາກົນ ແລະ ພາຍໃນມີການຫັນປ່ຽນຢ່າງໃຫຍ່ຫຼວງນັ້ນ, ກອງປະຊຸມໃຫຍ່ຄັ້ງທີ 1 ຂອງພັກໄດ້ໄຂຂຶ້ນໃນວັນທີ 22 ມີນາ ປີ 1955 ຢູ່ເຂດທີ່ໝັ້ນຊຳເໜືອ, ເຊິ່ງແມ່ນນັກປະຕິວັດຜູ້ດີເດັ່ນເຂົ້າຮ່ວມ 20 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 400 ກວ່າສະຫາຍ. ກອງປະຊຸມຄັ້ງນີ້ໄດ້ຕົກລົງຊື່ພັກວ່າ ພັກປະຊາຊົນລາວ, ເຊິ່ງແມ່ນພັກປະຊາຊົນປະຕິວັດລາວໃນປັດຈຸບັນ. ການສ້າງຕັ້ງພັກປະຊາຊົນລາວແມ່ນເປັນຂີດໝາຍປະຫວັດສາດອັນຍິ່ງໃຫຍ່ຕໍ່ການປະຕິວັດລາວ, ເພາະວ່າມັນເປັນບາດກ້າວຂະຫຍາຍຕົວກະໂດດຂັ້ນ ແລະ ເປັນບາດລ້ຽວອັນຍິ່ງໃຫຍ່ໃນປະຫວັດສາດຂອງການປະຕິວັດລາວ. ວັນທີ 25 ພຶດສະພາ ປີ 1955 ສູນກາງພັກໄດ້ຕົກລົງສ້າງຕັ້ງຄະນະພັກການທະຫານສູນກາງຂຶ້ນ, ໂດຍແມ່ນທ່ານ ໄກສອນ ພົມວິຫານ ເປັນເລຂາ, ເປັນລັດຖະມົນຕີກະຊວງປ້ອງກັນປະເທດ. ພາຍຫຼັງປົດປ່ອຍທົ່ງໄຫຫີນຊຽງຂວາງ ປີ 1961 ສູນກາງພັກໄດ້ຕົກລົງສ້າງຕັ້ງກອງບັນຊາການສູງສຸດ, ເຊິ່ງປະກອບມີບັນດາສະຫາຍຄື 1. ສະຫາຍ ຄຳໄຕ ສີພັນດອນ ເປັນຫົວໜ້າກອງບັນຊາການສູງສຸດ. 2. ສະຫາຍ ສີສະຫວາດ ແກ້ວບຸນພັນ ເປັນຫົວໜ້າເສນາທິການສູງສຸດ. 3. ສະຫາຍ ພູນ ສີປະເສີດ ເປັນຫົວໜ້າການເມືອງ. 4. ສະຫາຍ ສິງກະໂປ ສີໂຄດ ຈຸນລະມະນີ ຮັບຜິດຊອບກຳລັງເປັນກາງ. ຕໍ່ຕ້ານຍືດເຍື້ອຍາວນານ ຕ້ອງຜ່ານຄວາມທໍລະມານ ທົນທານລຳບາກຍາກແຄ້ນ ສຸດແສນລຳຄານ ບໍ່ທໍ້ຖອຍໃຈ ຕໍ່ສູ້ໄປ. ເພື່ອກໍ່ສ້າງສອງແຂວງເຕົ້າໂຮມກາຍເປັນເຂດທີ່ໝັ້ນຂອງການປະຕິວັດທົ່ວປະເທດ. ສູນກາງແນວລາວອິດສະຫຼະ ແລະ ລັດຖະບານລາວຕໍ່ຕ້ານ ໄດ້ມອບຄວາມຮັບຜິດຊອບໃຫ້ບັນດາກົມກອງກຳລັງປະກອບອາວຸດ ຮ່ວມກັບອຳນາດການປົກຄອງ ແລະ ອົງການຈັດຕັ້ງມະຫາຊົນ ລົງກໍ່ສ້າງຮາກຖານການເມືອງໃນທົ່ວປະເທດ. ກອງບັນຊາການສູງສຸດໄດ້ມີຄຳສັ່ງໃຫ້ແຕ່ລະກົມກອງຈັດຕັ້ງພະນັກງານ ເຮັດໜ້າທີ່ຂົນຂວາຍມະຫາຊົນກໍ່ສ້າງພື້ນຖານ, ກໍ່ສ້າງໜ່ວຍກອງຫຼອນ ແລະ ກຳລັງທ້ອງຖິ່ນ, ເພີ່ມພູນຜະລິດຜົນ, ກັນພະຍາດ, ຮັກສາສຸຂະພາບ, ຮຽນວັດທະນະທຳ, ເຄື່ອນໄຫວວັນນະຄະດີ, ເຮັດໃຫ້ຄວາມສາມັກຄີລະຫວ່າງກອງທັບກັບປະຊາຊົນແໜ້ນແຟ້ນຂຶ້ນຢ່າງບໍ່ຢຸດຢັ້ງ. ດ້ວຍມານະຈິດບຸກບືນສູ້ຊົນ, ສະນັ້ນຜ່ານເວລາສັ້ນເທົ່ານັ້ນ ກໍເຮັດໃຫ້ໃບໜ້າຂອງສອງແຂວງເຕົ້າໂຮມມີຄວາມກ້າວໜ້າຢ່າງໄວວາ, ປະຊາຊົນມີຄວາມເຊື່ອໝັ້ນຕໍ່ການປະຕິວັດ. ຍ້ອນໄດ້ຮັບການອຸ້ມຊູຊ່ວຍເຫຼືອຈາກຈັກກະພັດອາເມລິກາ, ນັບແຕ່ເດືອນມີນາ ປີ 1955 ບັນດາອິດທິກຳລັງຝ່າຍຂວາວຽງຈັນ ໄດ້ເຕົ້າໂຮມກຳລັງສອງສ່ວນສາມ ເປີດບັ້ນບຸກໂຈມຕີກວາດລ້າງ ເຂົ້າແຕ່ລະເຂດຕໍ່ຕ້ານເກົ່າຢູ່ 10 ແຂວງ. ຢູ່ແຂວງຫົວພັນ, ທະຫານຝ່າຍຂວາໄດ້ລວມກຳລັງຫຼວງຫົກກອງພັນນ້ອຍ ແລະ 11 ກອງຮ້ອຍ ບຸກໂຈມຕີບວກກັບກຳລັງກອງປຸ້ນ, ບຸກຕີບຽດຍຶດ ແລະ ຕັ້ງທັບຢ່າງຜິດກົດໝາຍຫຼາຍແຫ່ງ ຢູ່ສອງແຂວງເຕົ້າໂຮມຂອງກຳລັງຝ່າຍປະເທດລາວ. ນັບແຕ່ມື້ທຳອິດທີ່ທະຫານຝ່າຍຂວາວຽງຈັນເປີດບັ້ນບຸກໂຈມຕີເຂົ້າເຂດເຕົ້າໂຮມຂອງສອງແຂວງ, ກໍຖືກກອງທັບ ແລະ ປະຊາຊົນເຮົາຕີຕ້ານ ແລະ ດັບສູນພວກເຂົາເປັນຈຳນວນຫຼວງຫຼາຍ, ໂດຍສະເພາະບັ້ນຮົບເມືອງຫົວເມືອງ ໃນວັນທີ 23 ມີນາ ປີ 1955, ບັ້ນບຸກໂຈມຕີເຂດປ່າຄາ, ຫ້ວຍຫຍ້າ, ບັ້ນຮົບຕ່າວໂຈມຕີດັບສູນສັດຕູຢູ່ເຂດນາສາລາ, ນາໂງນ, ນາກອງ ແລະ ນາເກງ ແຂວງຫົວພັນ. ນັບແຕ່ວັນທີ 1 ຕຸລາ ປີ 1954 ເຖິງວັນທີ 31 ສິງຫາ ປີ 1956 ທະຫານຝ່າຍຂວາວຽງຈັນໄດ້ດຳເນີນບັ້ນບຸກໂຈມຕີທັງນ້ອຍ ແລະ ໃຫຍ່ ເຂົ້າເຂດເຕົ້າໂຮມສອງແຂວງເຖິງ 685 ຄັ້ງ. ການບຸກໂຈມຕີຂອງພວກເຂົາສ່ວນໃຫຍ່ໄດ້ຖືກສະກັດກັ້ນ ແລະ ຕີຖອຍ, ພວກເຂົາຖືກຂ້າຕາຍ ແລະ ບາດເຈັບ 5,388 ຄົນ. ພວກເຮົາສາມາດຮັກສາເຂດເຕົ້າໂຮມໄວ້ໄດ້ ແລະ ກໍ່ສ້າງເຂດເຕົ້າໂຮມໃຫ້ກາຍເປັນເຂດທີ່ໝັ້ນຂອງການປະຕິວັດ, ນັບມື້ນັບມີຄວາມເຂັ້ມແຂງ. ຍ້ອນຖືກປະລາໄຊຄືດັ່ງກ່າວນັ້ນ, ຝ່າຍຂົວວຽງຈັນທີ່ເປັນລູກແຫຼ້ງຕີນມືຂາຍຊາດຂອງຈັກກະພັດອາເມລິກາ ຈຶ່ງຍອມຫັນໜ້າເຂົ້າໂຕະເຈລະຈາ ເຊັນສັນຍາຢຸດຮົບ, ນຳໄປເຖິງການລວມລາວຄັ້ງທີ 1 ໃນວັນທີ 11 ພະຈິກ ປີ 1957. ໃນຊຸມປີ 1950 ຫາປີ 1954 ສູນກາງແນວລາວອິດສະຫຼະໄດ້ຍົກຍ້າຍມາຕັ້ງຢູ່ຊາຍແດນລາວ-ຫວຽດນາມ, ລຽບຕາມສາຍນ້ຳໂສຍ ບ້ານນາແມວ. ພາຍຫຼັງລັດຖະບານປະສົມຄັ້ງທີ 2 ຖືກໂຄ່ນລົ້ມ, ບັນດາອົງການສຳນັກງານ ແລະ ກອງທັບໄດ້ຍົກຍ້າຍເຂົ້າມາຕັ້ງຢູ່ເຂດບ້ານນາຫຼວງ, ບ້ານຊຽງຊື່, ເຂດລ່ອງນ້ຳສິມຕອນເໜືອ, ຫ່າງຈາກທົ່ງນາໄກ່ປະມານ 4 ກິໂລແມັດ. ແຕ່ບໍລິເວນນີ້ເປັນເຂດເປີດແປນ, ຖ້ຳເງີບຫີນມີກະບໍ່ຫຼາຍ. ຍ້ອນແນວນັ້ນ ສູນກາງຈຶ່ງເລືອກເອົາເຂດທົ່ງນາໄກ່ ທີ່ມີບັນດາຖ້ຳເງືອບຫີນລຽນຕາມຕີນພູຜາຫີນຢ່າງຫຼວງຫຼາຍ, ສ້າງເປັນເຂດແປ້ນຢັນ ສືບຕໍ່ດຳເນີນການຕໍ່ສູ້ກູ້ຊາດ ຕ້ານຈັກກະພັດອາເມລິກາ ແລະ ລູກແຫຼ້ງຕີນມືຂາຍຊາດ. ຕາມຄຳຊ່າລືກັນວ່າ ໃນເມື່ອກ່ອນປະຊາຊົນທີ່ມາເຮັດນາຢູ່ເຂດນີ້ ເມື່ອເຖິງລະດູການເກັບກ່ຽວແລ້ວ ກໍມີຝູງໄກ່ຫຼັ່ງອອກຈາກຖ້ຳມາກິນເຂົ້ານາທີ່ສຸກເຫຼືອງຢູ່ນັ້ນ. ເມື່ອເຈົ້າຂອງນາເຫັນກໍໄລ່ພວກມັນ ກໍແຕກຕື່ນບິນເຂົ້າໄປຖ້ຳ. ຮອດມື້ໃໝ່ ຝູງໄກ່ເຫຼົ່ານັ້ນກໍກັບມາທົ່ງນານັ້ນອີກ ເປັນແນວນັ້ນທຸກມື້ ຈຶ່ງໄດ້ໃສ່ຊື່ວ່າທົ່ງນາໄກ່. ທົ່ງນາໄກ່ແມ່ນໃຈກາງເທດສະບານເມືອງວຽງໄຊ ແຂວງຫົວພັນ ປັດຈຸບັນ, ເຊິ່ງນອນຢູ່ໃນໃຈກາງຂອງບັນດາບ້ານອ້ອມແອ້ມຄື ບ້ານລ່ອງກູ້, ບ້ານເອິນ, ບ້ານບັກ, ອ້ອມດ້ວຍສາຍພູຂຽວ, ພູແຕ້ມ. ເບິ່ງເທິງອາກາດລົງມາກໍເໝືອນຄືວ່າໝໍ້ຂາງ. ມີປະຊາກອນອາໄສຢູ່ປະມານ 2,000 ກວ່າຄົນ. ມີອາຊີບເຮັດນາເຮັດສວນ, ຈັກສານ, ຕ່ຳຫູກທໍໄໝ, ລ້ຽງສັດ. ເດັ່ນກວ່າໝູ່ແມ່ນຫັດຖະກຳຕ່ຳຫູກຂອງບັນດາເຜົ່າທີ່ກາຍເປັນມູນເຊື້ອອັນດີງາມ. ເມືອງວຽງໄຊເປັນເຂດອາກາດໜາວເຢັນເກືອບຕະຫຼອດປີ. ພູມິປະເທດໂອບອ້ອມດ້ວຍພູຜາສູງຊັນທີ່ສວຍສົດງົດງາມ. ແຕ່ລະວັນອາກາດມີການປ່ຽນແປງບໍ່ໄປຕາມລະດູການ, ຈົນຄົນທ້ອງຖິ່ນນີ້ເຄີຍໃຫ້ສັນຍານາມວ່າ ຢ່າເຊື່ອໃຈລ່ອງມ້າ, ຢ່າເຊື່ອຟ້າວຽງໄຊ. ຕະຫຼອດໄລຍະແຫ່ງການເຕີບໃຫຍ່ຂອງການປະຕິວັດ, ປະຊາຊົນເມືອງວຽງໄຊລ້ວນແຕ່ໄດ້ປະກອບທັງວັດຖຸ ແລະ ຈິດໃຈຢ່າງຕັ້ງໜ້າໃຫ້ແກ່ການປະຕິວັດ. ໃນສະໄໝສົງຄາມທາງອາກາດ, ປະຊາຊົນ ແລະ ພະນັກງານທະຫານຈຳຕ້ອງໄດ້ເຂົ້າຫຼົບຫຼີກຢູ່ຕາມຮູຖ້ຳເງີບຜາຫີນ ເພື່ອຫຼົບຫຼີກຫ່າລະເບີດຂອງໂຈນອາກາດຈັກກະພັດອາເມລິກາໃນແຕ່ລະວັນ. ໃນພາລະກິດຕໍ່ສູ້ປົດປ່ອຍຊາດ, ຍາດເອົາເອກະລາດ ແລະ ອິດສະຫຼະພາບແຫ່ງຊາດຂອງປວງຊົນລາວທັງຊາດ, ໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ບົນດິນແດນແຫ່ງປະເທດລາວເວົ້າລວມ, ເວົ້າສະເພາະຢູ່ເຂດເມືອງວຽງໄຊ ແຂວງຫົວພັນ, ນັບແຕ່ປີ 1964 ຫາປີ 1973 ສັດຕູໄດ້ກະຈາຍບັນດາກຳລັງກອງປຸ້ນ, ນັກສືບສອດແນມໄປທົ່ວປ່າດົງພົງໄພທຸກບ່ອນ. ດຳເນີນການເຄື່ອນໄຫວກໍ່ຄວາມບໍ່ສະຫງົບ, ຊີ້ທິດບອກຈຸດໝາຍໃຫ້ໂຈນອາກາດອາເມລິກາເຂົ້າມາຍິງທຳລາຍເຂດເມືອງວຽງໄຊ, ເຊິ່ງເປັນສູນກາງການເມືອງຂອງການປະຕິວັດ. ປີ 1965 ສູນກາງພັກໄດ້ເປີດບັ້ນກວດລ້າງພວກປຸ້ນຢູ່ທົ່ວແຂວງຫົວພັນ ແລະ ເລີ່ມດ້ວຍການນຳໃຊ້ສາມບາດຂໍ້ຍຸດທະສາດນັ້ນ ກໍແມ່ນເອົາການເມືອງເປັນພື້ນຖານ, ການທະຫານໜູນໜີບ ແລະ ເສດຖະກິດເປັນໄມ້ງັດ. ທ່ານ ສີສະຫວັດ ແກ້ວບຸນພັນ ອະດີດເສນາທິການກອງບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວໄດ້ເວົ້າວ່າ, ການກວດລ້າງພວກປຸ້ນເວລານັ້ນບໍ່ແມ່ນເລື່ອງງ່າຍ, ເພາະວ່າພວກປຸ້ນມີຢູ່ທຸກບ່ອນ. ພູມິປະເທດມີປ່າດົງຕຶບໜາ, ການຄົ້ນຫາສັດຕູມີຄວາມຫຍຸ້ງຍາກ, ຕີບ່ອນໜຶ່ງກະໂປໂລຂຶ້ນມາອີກບ່ອນໜຶ່ງ. ແຕ່ຍ້ອນໄດ້ຮັບການຊ່ວຍເຫຼືອຈາກປະຊາຊົນບັນດາເຜົ່າຂອງພວກເຮົາ, ຈຶ່ງຄ່ອຍກວາດລ້າງພວກປຸ້ນຢູ່ບໍລິເວນໜອງຄ້າງ, ປ່າຄາ, ໂຮງນົນ, ອ້ອມແອ້ມຜາທີ່. ຢູ່ເມືອງວຽງໄຊ, ສັດຕູໄດ້ຂະຫຍາຍກຳລັງນັກສືບສອດແນມ, ເຄື່ອນໄຫວສອດແນມ, ຄາດຕະກຳພະນັກງານປະຕິວັດ ແລະ ສົ່ງສັນຍານໃຫ້ຍົນຊະນິດຕ່າງໆເຂົ້າມາສອດແນມ, ຖິ້ມລະເບີດລົງໃສ່ບ່ອນທີ່ພວກເຂົາສົງໄສ, ເຮັດໃຫ້ຊີວິດການເປັນຢູ່ຂອງກອງທັບ ແລະ ປະຊາຊົນພົບຄວາມຫຍຸ້ງຍາກຫຼາຍທີ່ສຸດ. ພວກເຂົາຍິງທຳລາຍທົ່ງນາ, ເລົ້າເຂົ້າ, ວັດວາອາຮາມ, ເຮືອນຊານບ້ານຊ່ອງ ຢ່າງບໍ່ເວັ້ນແຕ່ລະມື້ແຕ່ລະວັນ. ພວກເຮົາທັງທຳການຜະລິດ ທັງກຽມພ້ອມສູ້ຮົບ. ສັດຕູມາເຮົາຕີ, ສັດຕູໜີເຮົາພ້ອມກັນລົງມືທຳການຜະລິດ. ການກໍ່ສ້າງບ່ອນລີ້ໄພຢູ່ທົ່ງນາໄກ່ທີ່ເປັນປ່າຕຶບດົງໜາ ຕາມຖ້ຳຕ່າງໆ ໄດ້ກາຍເປັນບຸລິມະສິດທີ່ຮີບດ່ວນ. ຈຳນວນຖ້ຳ 200 ກວ່າແຫ່ງຢູ່ເຂດເມືອງວຽງໄຊ ໄດ້ຖືກດັດແປງໃຫ້ກາຍເປັນເຮືອນຢູ່ອາໄສ, ເປັນສຳນັກງານຂອງບັນດາຂະແໜງການ ແລະ ສິ່ງອຳນວຍຄວາມສະດວກຕ່າງໆທີ່ຈຳເປັນໃຫ້ແກ່ການລ້ຽງດູປະຊາກອນທີ່ອາໄສຢູ່ເຂດນີ້. ແຕ່ລະຂະແໜງການຂອງແນວລາວຮັກຊາດ, ກຳລັງເປັນກາງຮັກຊາດ ແລະ ບັນດາຜູ້ຕາງໜ້າຂອງຕ່າງປະເທດ ລ້ວນແຕ່ມີຖ້ຳເປັນຫ້ອງການ ແລະ ສູນບັນຊາຂອງຕົນເອງ. ສຳລັບຖ້ຳຂອງບັນດາທ່ານຜູ້ນຳ ແລະ ຖ້ຳສຳຄັນຕ່າງໆ ໄດ້ຮັບການຊ່ວຍເຫຼືອດ້ານຊ່ຽວຊານ, ເຕັກນິກ ແລະ ອຸປະກອນຈາກປະເທດຫວຽດນາມ, ຈີນ ແລະ ອະດີດສະຫະພາບໂຊວຽດ. ມີບາງຖ້ຳກໍ່ສ້າງເພດານ, ກໍ່ຝາ, ປູພື້ນເບຕົງ, ຂັ້ນເປັນຫ້ອງນອນ, ຫ້ອງເຮັດວຽກ, ບ່ອນເກັບຮັກສານ້ຳ, ຫ້ອງຄົວກິນ, ບັນດາຖ້ຳຕ່າງໆໄດ້ຖືກນຳໃຊ້ຢ່າງມີຄຸນຄ່າ. ປືນປ້ອງກັນອາກາດໄດ້ຕິດຕັ້ງຢູ່ເທິງຈອມພູຜາຫີນ, ຢູ່ຖ້ຳ ແລະ ຢູ່ກາງແກ້ງຂອງທົ່ງນາໄກ່ ເພື່ອປ້ອງກັນການຍິງທຳລາຍທາງອາກາດຂອງຈັກກະພັດອາເມລິກາ ແລະ ລູກມືຂາຍຊາດ. ຍ້ອນວ່າທົ່ງນາໄກ່ເມືອງວຽງໄຊ ເປັນຖານທີ່ໝັ້ນການປະຕິວັດໃນທົ່ວປະເທດ, ສະນັ້ນສັດຕູໄດ້ສຸມໃສ່ຍິງທຳລາຍທາງອາກາດຢ່າງຮ້າຍແຮງຕະຫຼອດວັນ. ວັນທີ 1 ພຶດສະພາ ປີ 1964 ເປັນວັນທຳອິດທີ່ກອງທັບອາກາດອາເມລິກາໃຊ້ເຮືອບິນ T-28 ສອງລຳ ເປີດສາກບຸກໂຈມຕີທຳລາຍເມືອງວຽງໄຊຢ່າງກະທັນຫັນ. ຫຼັງຈາກນັ້ນມາ, ທ້ອງຟ້າເມືອງວຽງໄຊ ບໍ່ວ່າທັງເວັນ ແລະ ຄືນ ກໍມີສຽງເຮືອບິນ, ສຽງລູກລະເບີດຂອງພວກເພັດຊະຄາດທາງອາກາດ ເຮັດໃຫ້ພື້ນແຜ່ນດິນຕອນນີ້ ແຕ່ລະຕາແມັດຖືກຂຸດກົ່ນ, ຕົ້ນໄມ້ໃບຫຍ້າໝຸ່ນໝີ່ປີ້ປົ່ນ, ພູຜາທີ່ແຂງແກ່ນກໍຖືກໂຄ່ນລົງເປັນກ້ອນເປັນໂງ່ນ, ກອງກັນເປັນເດຍລະດາດ. ຊີວິດຂອງບັນດາຜູ້ນຳ, ພະນັກງານທະຫານ ແລະ ປະຊາຊົນຕ້ອງສ່ຽງກັບຄວາມເປັນຄວາມຕາຍໃນແຕ່ລະວັນ. ຍ້ອນລູກລະເບີດໄດ້ຫວ່ານລົງມາຈາກທ້ອງຟ້າທຸກສ່ຽວນາທີ. ສູນກາງພັກແນວລາວຮັກຊາດ, ກອງບັນຊາການສູງສຸດ ກອງທັບປົດປ່ອຍປະຊາຊົນລາວ ໄດ້ຮີບຮ້ອນວາງມາດຕະການປ້ອງກັນໃນທົ່ວກຳລັງປະກອບອາວຸດ, ຕິດຕັ້ງເຄື່ອງສັນຍານເຕືອນໄພ, ມີກອງປ້ອງກັນອາກາດ ແລະ ບັນດາກົມກອງສຳນັກງານທະຫານທ້ອງຖິ່ນ, ກອງຫຼອນ ກໍກຽມພ້ອມຕໍ່ສູ້ກັບໂຈນອາກາດອາເມລິກາຕະຫຼອດເວລາ. ພາຍຫຼັງຖືກປະລາໄຊຢ່າງຕໍ່ເນື່ອງ ຢູ່ສະໜາມຮົບທົ່ງໄຫຫີນຊຽງຂວາງ ແລະ ແຫ່ງອື່ນໆ, ຈັກກະພັດອາເມລິກາ ແລະ ລູກມື ໄດ້ດຳເນີນສົງຄາມພິເສດເພີ່ມທະວີ, ດຳເນີນການກວາດລ້າງ, ທຳລາຍກ້ຽງ, ຈູດກ້ຽງ ແລະ ຂ້າກ້ຽງ, ສົມທົບກັບທະຫານຫາບ, ກຳລັງໄຟປືນໃຫຍ່ ແລະ ທັບອາກາດຍິງທຳລາຍແຜ່ນດິນແຂວງຫົວພັນຢ່າງໜັກໜ່ວງ, ມີທັງລະເບີດນາປານ, ເຄມີ, ໂຟສຟໍ. ນັບແຕ່ພັກເຮົາໄດ້ຮັບການສ້າງຕັ້ງຂຶ້ນ, ກໍໄດ້ປະເຊີນໜ້າໂດຍກົງກັບການຮຸກຮານຂອງຈັກກະພັດອາເມລິກາ ທີ່ມີຄວາມເຂັ້ມແຂງທາງດ້ານເສດຖະກິດ, ມີພາຫະນະສົງຄາມທີ່ທັນສະໄໝ. ນຍົນ ເຖິງວ່າຈອນອາກາດອາເມລິກາ ເຖິງວ່າຈອນອາກາດອາເມລິກາ ເວີນຕາມເວຫາຢູ່ໃນທ້ອງຟ້າທຸກແຫ່ງ ມັນສະແດງແຝງກຳລັງ ບິນໄປບິນມາ ຖືກຂອງປ້ອງກັນເວຫາໄດ້ຍິງລົງມາຈົນໝຸ່ນ ຟັງສຽງປືນດັງກ້ອງກັງວານ ຟັງສຽງປືນດັງກ້ອງກັງວານ ປຕອ ຍິງຕ້ານພວກໂຈນອາກາດໄດ້ຖອຍໜີ ບິນມາແຕ່ 28 ບິນມາ ບິນມາ F-105 ບິນມາ ກູຈະຍິງຟັນຂ້າ ບໍ່ໃຫ້ມຶງຢູ່ຄ້າງ ຢູ່ໃນເຂດດວງພະຈັນ ເຖິງໂຈນອາກາດຊົ່ວຊ້າຂອງອາເມລິກາ ມັນເຂົ້າມາຫາຮຸກຮານ ປຕອ ຍິງຕ້ານຟານຈົນໃຫ້ມັນໝຸ່ນ ບໍ່ເຖິງວ່າເລືອດຈະຫຍາດຍ້ອຍລົງ ບໍ່ເຖິງວ່າເລືອດຈະຫຍາດຍ້ອຍລົງ ກໍເພື່ອຈຸດປະສົງຂອງຊາດລາວໃຫ້ຈະເລີນ. ໂດຍຄວາມຮຽກຮ້ອງຕ້ອງການຂອງການຕໍ່ສູ້ປົດປ່ອຍຊາດ ເພື່ອສ້າງເຂດທີ່ໝັ້ນໃຫ້ຄ້າຍຄືລັດໜຶ່ງ, ສູນກາງພັກໄດ້ຕົກລົງສ້າງຕັ້ງຖານທີ່ໝັ້ນຂຶ້ນຢູ່ທີ່ນາໄກ່ ໃນວັນທີ 30 ພະຈິກ ປີ 1968 ປະກອບມີ 10 ຕາແສງ. ຕໍ່ມາໄລຍະໜຶ່ງເອີ້ນວ່າເມືອງສຳພັນ ແລະ ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ ປີ 1975 ໄດ້ປ່ຽນຊື່ເມືອງສຳພັນມາເປັນເມືອງວຽງໄຊໃນປັດຈຸບັນ. ໂດຍສືບທອດ ແລະ ເສີມຂະຫຍາຍພາລະກິດຂອງພັກຄອມມູນິດອິນໂດຈີນ, ພັກເຮົາໄດ້ນຳພາປະຊາຊົນໃນທົ່ວປະເທດ ດຳເນີນສົງຄາມປະຊາຊົນ, ວາງແນວທາງການເມືອງການທະຫານ, ມີຍຸດທະສາດ ແລະ ຍຸດໂທບາຍຕໍ່ສູ້ຢ່າງຖືກຕ້ອງ, ສະຫຼາດສ່ອງໃສ, ສາມາດຍາດໄດ້ໄຊຊະນະ. ພາຍໃຕ້ການຊີ້ນຳນຳພາຂອງສູນກາງພັກ, ຄະນະພັກການທະຫານສູນກາງໄດ້ປຸກລະດົມທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນ ສືບຕໍ່ຕ້າວໂຈມຕີສັດຕູຢ່າງແຂງແຮງ ພາຍໃຕ້ຄຳຂວັນທີ່ວ່າ ທຸກສິ່ງທຸກຢ່າງເພື່ອແນວໜ້າ. ພວກເຮົາໄດ້ຕີທັບມ້າງບັ້ນເຄື່ອນທັບຂອງສັດຕູ, ຍາດໄດ້ໄຊຊະນະຢ່າງຕໍ່ເນື່ອງ, ຍາດໄດ້ທ່າເປັນເຈົ້າການທາງດ້ານການທະຫານການເມືອງ, ເຮັດໃຫ້ຈັກກະພັດອາເມລິກາ ແລະ ພວກລູກມືຖືກປະລາໄຊຢ່າງເຈັບແສບ, ຈຳຕ້ອງຍອມເຈລະຈາກັບຝ່າຍແນວລາວຮັກຊາດ ແລະ ເຊັນສັນຍາວຽງຈັນໃນວັນທີ 21 ກຸມພາ ປີ 1973 ຕົກລົງຢຸດຍິງ, ຟື້ນຟູສັນຕິພາບ ແລະ ຄວາມຖືກຕ້ອງປອງດອງຊາດ. ສັນຍາວຽງຈັນປີ 1973 ເປັນໄຊຊະນະທີ່ຍິ່ງໃຫຍ່ຂອງກອງທັບ ແລະ ປະຊາຊົນເຮົາ ທີ່ໄດ້ດຳເນີນການຕໍ່ສູ້ອັນລຳບາກຍາວນານ ແລະ ພິລະອາດຫານ ພາຍໃຕ້ຄັນທຸງຂອງພັກປະຊາຊົນປະຕິວັດລາວ. ເພື່ອເຮັດສຳເລັດພາລະກິດປະຕິວັດຊາດປະຊາທິປະໄຕ, ກອງປະຊຸມສູນກາງເດືອນເມສາປີ 1974 ໄດ້ກຳນົດທິດທາງ ແລະ ໜ້າທີ່ລວມຂອງການປະຕິວັດ, ຍົກສູງຄັນທຸງເອກະລາດ, ປະຊາທິປະໄຕ, ຄວາມປອງດອງຊາດ ແລະ ເອກະພາບແຫ່ງຊາດ, ເພີ່ມທະວີຄວາມສາມັກຄີທົ່ວປວງຊົນ, ສາມັກຄີສາກົນ, ເດັດດ່ຽວປົກປັກຮັກສາສ້າງເຂດປົດປ່ອຍໃຫ້ເປັນລັດໜຶ່ງ, ເຮັດໃຫ້ເຂດປົດປ່ອຍກາຍເປັນເຂດທີ່ໝັ້ນອັນແໜ້ນແກ່ນຂອງການປະຕິວັດທົ່ວປະເທດ. ຄະນະພັກການທະຫານສູນກາງໄດ້ຕົກລົງແບ່ງເຂດຮັບຜິດຊອບ, ຊີ້ນຳບັນຊາຢ່າງລະອຽດ ແລະ ໄດ້ດຳເນີນໄປຢ່າງລະອຽດຕາມແຜນການທີ່ວາງໄວ້. ວັນທີ 1 ພຶດສະພາ ປີ 1975 ປະຊາຊົນຊາວນະຄອນຫຼວງວຽງຈັນ 20,000 ກວ່າຄົນ ໄດ້ເດີນຂະບວນການສະແດງກຳລັງເພື່ອໂຄ່ນລົ້ມພວກປະຕິການຂາຍຊາດ ແລະ ກອງທະຫານຝ່າຍຂົວວຽງຈັນ, ທວງໃຫ້ອາເມລິກາຖອຍກຳລັງອອກຈາກດິນແດນລາວ ແລະ ຍຸບເລີກທຸກອົງການຈັດຕັ້ງທີ່ໃຫ້ການສະໜັບສະໜູນຊ່ວຍເຫຼືອແກ່ລັດຖະບານ ແລະ ລາຊະອານາຈັກລາວ. ວັນທີ 5 ພຶດສະພາ ປີ 1975 ກົມການເມືອງສູນກາງພັກໄດ້ເປີດກອງປະຊຸມຕີລາຄາສະພາບການ. ກອງປະຊຸມໄດ້ຊີ້ບອກວ່າ ກາລະໂອກາດລຸກຮືຂຶ້ນພາບດຽວໃນທົ່ວປະເທດ, ຍາດເອົາໄຊຊະນະຄັ້ງສຸດທ້າຍຂອງການປົດປ່ອຍຊາດໄດ້ມາເຖິງ. ກອງປະຊຸມໄດ້ຮັບຟັງລາຍງານສະພາບ ແລະ ສະເໜີກ່ຽວກັບການກຽມຍຶດອຳນາດ ຈາກທ່ານ ຄຳໄຕ ສີພັນດອນ ຜູ້ປະຈຳການຄະນະເລຂາສູນກາງພັກ, ຜູ້ບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ. ພາຍຫຼັງຕີລາຄາສະພາບການ, ທ່ານ ຄຳໄຕ ສີພັນດອນ ໄດ້ສະເໜີຕໍ່ກົມການເມືອງ ເພື່ອຕົກລົງເປັນເອກະພາບ ກ່ຽວກັບທິດທາງວິທີການປົດປ່ອຍຊາດ ດ້ວຍສາມບາດຄ້ອນຍຸດທະສາດ ເພື່ອຍຶດອຳນາດແບບບົວບໍ່ຊ້ຳ ນ້ຳບໍ່ຂຸ່ນ. ທ່ານໄດ້ເປັນເຈົ້າການຈັດຕັ້ງຊັບຊ້ອນກຳລັງເພື່ອຍຶດອຳນາດ, ລວມທັງການແກ້ໄຂບັນຫາສະເພາະທາງການທະຫານກັບຝ່າຍກົງກັນຂ້າມ ເຊັ່ນ ການນຳເອົາກຳລັງເຂົ້າວຽງຈັນເພື່ອໜູນໜີບ ເປັນວຽກທີ່ວ່ອງໄວທັນການ ແລະ ມີໄຫວພິບ, ຕ້ອງມີການໂຄສະນາບໍ່ໃຫ້ເກີດຄວາມເຄັ່ງຕຶງ, ຈະພາໃຫ້ເກີດການໃຊ້ອາວຸດ. ຄະນະກຳມະການທະຫານສູນກາງໄດ້ຊີ້ນຳການເຈລະຈາ ແລະ ວິທີການຕ່າງໆຢ່າງເໝາະສົມ ເພື່ອໃຫ້ຝ່າຍຂົວວຽງຈັນເຫັນພ້ອມໃນການມອບອາວຸດເຂົ້າສາງ ແລະ ປະກາດແຍກຕົວອອກຈາກຝ່າຍຂົວວຽງຈັນ ແລ້ວມາຂຶ້ນກັບກຳລັງຂອງລັດຖະບານປະສົມ. ວັນທີ 31 ພຶດສະພາ ປີ 1975 ທ່ານ ຄຳໄຕ ສີພັນດອນ ໄດ້ຊີ້ນຳໃຫ້ກອງຮ້ອຍ 2 ກອງພັນ 705 ເຂົ້າໄປເຈລະຈາໃຫ້ນາຍ ແລະ ພົນທະຫານຝ່າຍຂົວທີ່ຄ້າຍຈິນາຍໂມ້ ຍອມມອບປືນເຂົ້າສາງ. ຕໍ່ມາກໍແມ່ນຄ້າຍສາລະວັດຢູ່ຫຼັກ 5 ກໍເຫັນດີມອບອາວຸດເຂົ້າສາງ ເພື່ອຫຼີກລ່ຽງການປະທະກັນດ້ວຍອາວຸດ. ຈາກນັ້ນ, ວັນທີ 21 ຫາວັນທີ 22 ຂະບວນການຕໍ່ສູ້ຂອງມະຫາຊົນກໍແຂງແຮງຂຶ້ນ. ນັກຮຽນ, ນັກສຶກສາ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ໄດ້ແຫ່ຂະບວນເຂົ້າອົງການຢູເສດ ຫຼືວ່ານາໄຮ່ດຽວ, ທວງໃຫ້ຈັກກະພັດອາເມລິກາ ແລະ ລູກມືຕ້ອງຍຸບອົງການດັ່ງກ່າວ. ຈາກນັ້ນຂະບວນການຂອງມະຫາຊົນກໍເຂົ້າຍຶດເອົາຫຼັກ 6 ຫຼັກ 9 ແລະ ຫຼັກ 27. ວັນທີ 31 ພຶດສະພາ ປີ 1975 ນາຍ ແລະ ພົນທະຫານຮຸ່ນຝ່າຍຂົວວຽງຈັນ 45 ກົມກອງ ໄດ້ປະກາດແຍກຕົວອອກຈາກລັດຖະບານລາຊະອານາຈັກລາວ. ວັນທີ 23 ສິງຫາ ປີ 1975 ຊາວນະຄອນຫຼວງວຽງຈັນຫຼາຍໝື່ນຄົນ ໄດ້ໂຮມຊຸມນຸມສະແດງເຈດຕະນາຮ່ວມກັນ ແລະ ປະກາດລົບລ້າງອຳນາດການປົກຄອງເກົ່າ, ສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນ, ໂດຍແມ່ນທ່ານ ມື່ນ ສົມວິຈິດ ເປັນຜູ້ຖະແຫຼງການ. ວັນທີ 28 ສິງຫາ ປີ 1975 ອຳນາດການປົກຄອງຝ່າຍວຽງຈັນ 15 ແຂວງ ກໍໄດ້ຕົກເຂົ້າສູ່ກຳມືຂອງປະຊາຊົນ. ລະບົບການຈັດຕັ້ງລັດຖະບານຮຸ່ນຖືກປະກາດລົບລ້າງ. ພາຫະນະອາວຸດສົງຄາມໄດ້ຖືກນຳເຂົ້າສາງເກັບມ້ຽນ. ນາຍທະຫານຂັ້ນສູງ, ຂັ້ນກາງ ແລະ ຕຳຫຼວດ ໄດ້ຖືກຈັດສົ່ງໄປສຳມະນາ. ວັນທີ 1 ຫາວັນທີ 2 ທັນວາ ປີ 1975 ກອງປະຊຸມຜູ້ແທນທົ່ວປະເທດໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍທີ່ນະຄອນຫຼວງວຽງຈັນ. ກອງປະຊຸມຄັ້ງປະຫວັດສາດນີ້ໄດ້ປະກາດລົບລ້າງລະບອບລາຊາທິປະໄຕ, ຍຸບເລີກລັດຖະບານປະສົມ ແລະ ຄະນະມົນຕີປະສົມການເມືອງແຫ່ງຊາດ, ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ, ໂດຍແຕ່ງຕັ້ງທ່ານ ສຸພັນນຸວົງ ເປັນປະທານປະເທດ, ທ່ານ ໄກສອນ ພົມວິຫານ ເປັນນາຍົກລັດຖະມົນຕີ, ທ່ານ ຄຳໄຕ ສີພັນດອນ ເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ທັງເປັນຫົວໜ້າກອງບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ. ຍາກເຂັນໄດ້ວາງເວັ້ນໄປໄກ ຊາດລາວລົ້ມລຸກຄຸກຄານຕັ້ງຫຼາຍຮ້ອຍປີ ເລືອດຫຼັ່ງອາບທໍລະນີ ວັນນີ້ຊາດລາວຈຶ່ງໄດ້ປົດປ່ອຍ ຍ້ອນບຸນຄຸນ ຂອງພາກປະຊາຊົນປະຕິວັດລາວ ຊາວລາວບໍ່ມີວັນຫຼົງລືມໄດ້ ຕະຫຼອດຊີວິດຂໍອຸທິດໄວ້ນຳພັກເຮົາ ຖະໜອມຮັກບູຊາເຈົ້າ ບໍ່ມີວັນໃຫ້ໝອງເສົ້າ ພັກເອີຍ ຈົ່ງຈະເລີນ. ພາຍໃຕ້ການນຳພາອັນຖືກຕ້ອງ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ໝູນໃຊ້ລັດທິມາກເລນິນຢ່າງຖືກຕ້ອງ ແລະ ປະດິດສ້າງໃນເງື່ອນໄຂຕົວຈິງຂອງປະເທດເຮົາ, ຍົກສູງຄັນທຸງແຫ່ງຊາດປະຊາທິປະໄຕ, ເຕົ້າໂຮມຄວາມສາມັກຄີທົ່ວປວງຊົນລາວທັງຊາດ, ຍາດເອົາໄຊຊະນະຢ່າງສົມບູນ. ຍ້ອນ ນບຸນຄຸນຂອງພັກປະຊາຊົນປະຕິວັດລາວ. ບົດຮຽນ ແລະ ພຶດຕິກຳແຫ່ງການຕໍ່ສູ້ຂອງປະຊາຊົນເຮົາໃນຫຼາຍສິບປີທີ່ຜ່ານມາ ໄດ້ພິສູດໃຫ້ເຫັນຢ່າງຈະແຈ້ງ ແລະ ເລິກເຊິ່ງວ່າ ທີ່ໝັ້ນເມືອງວຽງໄຊ ເປັນສະຖານທີ່ໜຶ່ງດຽວທີ່ພັກເຮົາໄດ້ຄັດເລືອກໃຫ້ເປັນສູນກາງການນຳພາບັນຊາທີ່ທົນທານ, ແໜ້ນແກ່ນ, ບໍ່ມີກຳລັງແຮງທີ່ຍິ່ງໃຫຍ່ເຂັ້ມແຂງ, ມີອາວຸດທີ່ທັນສະໄໝເຂົ້າມາທຳລາຍເມືອງວຽງໄຊຂອງພວກເຮົາໄດ້. ພວກເຮົາຄົນຮຸ່ນໜຸ່ມທີ່ສືບທອດພາລະກິດປະຕິວັດ ຄວນສຶກສາຮ່ຳຮຽນເອົານ້ຳໃຈເສຍສະຫຼະ, ຄວາມອົດທົນ ແລະ ອຸດົມການອັນແຂງກ້າຂອງນັກປະຕິວັດຮຸ່ນກ່ອນ ທີ່ໄດ້ຖອກເທເຫື່ອແຮງ ເຕັມໄປດ້ວຍຄວາມເສຍສະຫຼະ, ດ້ວຍເລືອດເນື້ອປົນນ້ຳຕາອາບທາພື້ນແຜ່ນດິນແຫ່ງນີ້ ທີ່ບໍ່ສາມາດພັນລະນານັບໄດ້. ຈາກເມືອງວຽງໄຊ ວິລະຊົນ ໄດ້ຊຸບຫຼໍ່ທະຫານ, ພະນັກງານປະຕິວັດທີ່ກ້າແກ່ນ ກະຈາຍໄປທົ່ວປະເທດ ເພື່ອຊີ້ນຳນຳພາປວງຊົນລາວທັງຊາດ ດຳເນີນການຕໍ່ສູ້ປົດປ່ອຍຊາດ ຍາດເອົາໄຊຊະນະຢ່າງສົມບູນ. ຈູດເຜົາເພພັງເຮືອນຍາວ ບັງຄັບຄົນລາວເຮົາໃຫ້ວອດວາຍ ຄວາມຂົມຂື່ນລຸກຂຶ້ນເໝືອນດັ່ງເປວໄຟ ປະຊາສ້າງວີລະກຳ ປາບມານຈົນກວ່າມີໄຊ ພວກຮຸກຮານບໍ່ໃຫ້ມາໃກ້ ພະຍາຍາມຮັກສາເອົາໄວ້ ໄຊຊະນະຍິ່ງໃຫຍ່ ລາວເຮົາປະຊາ ຖານຖິ່ນດິນຊຳເໜືອ ສິ້ນເສິກເສືອບໍ່ມີມານພາ ດຽວນີ້ທົ່ງນາໄທ ວິໄລສວຍງາມສະຫງ່າ ສ້າງສາປົວແປງກ້າວໜ້າ ສະຖາບັນຮ່ຳຮຽນຄົ້ນຄວ້າ ສະຖາປະນາຊື່ເມືອງວຽງໄຊ. ຄວາມຂົມຂື່ນລຸກຂຶ້ນເໝືອນດັ່ງເປວໄຟ ປະຊາສ້າງວີລະກຳ ປາບມານຈົນກວ່າມີໄຊ ພວກຮຸກຮານບໍ່ໃຫ້ມາໃກ້ ພະຍາຍາມຮັກສາເອົາໄວ້ ໄຊຊະນະຍິ່ງໃຫຍ່ ລາວເຮົາປະຊາ ຖານຖິ່ນດິນຊຳເໜືອ ສິ້ນເສິກເສືອບໍ່ມີມານພາ ດຽວນີ້ທົ່ງນາໄທ ວິໄລສວຍງາມສະຫງ່າ ສ້າງສາປົວແປງກ້າວໜ້າ ສະຖາບັນຮ່ຳຮຽນຄົ້ນຄວ້າ ສະຖາປະນາ